ກົມປູກຝັງ ກະຊວງກະສິກຳ ແລະ ສິ່ງແວດລ້ອມ ຈັດກອງປະຊຸມສະຫຼຸບການຈັດຕັ້ງປະຕິບັດວຽກງານການປູກຝັງປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026. ກອງປະຊຸມດັ່ງກ່າວໄດ້ຈັດຂຶ້ນທີ່ສູນຮ່ວມມືສາກົນ ແລະ ຝຶກອົບຮົມລາວ-ຍີ່ປຸ່ນ ICTC ໂດຍການເປັນປະທານຂອງທ່ານ ບຸນຈັນ ກົມບຸນຍາສິດ ຫົວໜ້າກົມປູກຝັງ ກະຊວງກະສິກຳ ແລະ ສິ່ງແວດລ້ອມ, ເຂົ້າຮ່ວມໂດຍປະລິນຍາເອກ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ເຂົ້າຮ່ວມມີບັນດາທ່ານຫົວໜ້າກົມ, ຮອງຫົວໜ້າກົມ, ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມ 17 ແຂວງນະຄອນຫຼວງ, ບັນດາທ່ານຫົວໜ້າຂະແໜງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ກອງປະຊຸມ, ທ່ານຫົວໜ້າກົມປູກຝັງໄດ້ລາຍງານຜົນຂອງການຈັດຕັ້ງໃນໄລຍະ 1 ປີທີ່ຜ່ານມາ ໃນວຽກງານປູກຝັງ ສາມາດຕີລາຄາຜົນສຳເລັດທີ່ພົ້ນເດັ່ນ, ຂໍ້ຄົງຄ້າງ, ບົດຮຽນທີ່ຖອດຖອນໄດ້ ແລະ ຍົກໃຫ້ເຫັນມາດຕະການ ແລະ ວິທີແກ້ໄຂ. ເຖິງແມ່ນວ່າສະພາບການຂອງພາກພື້ນ ແລະ ສາກົນ ມີການຜັນແປຢ່າງສັບສົນ, ລວມທັງສະພາບຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ການປ່ຽນແປງຂອງສະພາບດິນຟ້າອາກາດ, ການລະບາດຂອງພະຍາດ, ສັດຕູພືດ ແລະ ໄພພິບັດຕ່າງໆ ທີ່ພວກເຮົາພົບພໍ້, ແຕ່ຂົງເຂດວຽກງານກະສິກຳ ກໍຄືວຽກງານປູກຝັງ ກໍສາມາດບັນລຸບັນດາຄາດໝາຍ ແລະ ແຜນວຽກຈຸດສຸມຫຼາຍດ້ານ. ອັນພົ້ນເດັ່ນແມ່ນການຜະລິດເຂົ້າ ປີຜ່ານມາ ສາມາດປະຕິບັດໄດ້ 3.8 ລ້ານກວ່າໂຕນ, ຖ້າທຽບໃສ່ອັດຕາຄວາມຕ້ອງການບໍລິໂພກພາຍໃນປະເທດປະມານ 2.5 ລ້ານໂຕນ, ເຫັນວ່າມີເຂົ້າເຫຼືອແຫ່ໄວ້ເພື່ອອຸດສາຫະກຳປຸງແຕ່ງ ແລະ ສົ່ງອອກຕ່າງປະເທດ. ນອກຈາກການຜະລິດເຂົ້າ, ການຜະລິດສະບຽງອາຫານອື່ນໆ ສາມາດປະຕິບັດໄດ້ 2.39 ລ້ານໂຕນ. ການຜະລິດພືດສິນຄ້າສາມາດປະຕິບັດໄດ້ລື່ນແຜນການທີ່ວາງໄວ້. ການສົ່ງອອກພືດ ແລະ ຜະລິດຕະພັນພືດສາມາດປະຕິບັດໄດ້ 1.38 ຕື້ໂດລາສະຫະລັດ, ລື່ນແຜນການ 26 ສ່ວນຮ້ອຍ, ແຜນ 1.1 ຕື້ໂດລາສະຫະລັດ. ນອກນັ້ນ, ການເຈລະຈາ SPS ກັບບັນດາປະເທດຄູ່ຄ້າກໍນັບມື້ຂະຫຍາຍຕົວເພີ່ມຂຶ້ນ ແລະ ໄດ້ດີຂຶ້ນກວ່າເກົ່າ. ຈາກນັ້ນ, ທ່ານລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ຍັງໄດ້ໂອ້ລົມ ແລະ ເນັ້ນໜັກຂະແໜງການປູກຝັງ, ໂດຍສະເພາະແຜນພັດທະນາຂອງຂະແໜງການປູກຝັງໃນ 5 ປີຕໍ່ໜ້າ ໃຫ້ແທດເໝາະກັບເງື່ອນໄຂ ແລະ ທ່າແຮງບົ່ມຊ້ອນທາງດ້ານຊັບພະຍາກອນທຳມະຊາດ ໄປຄຽງຄູ່ກັບການປົກປັກຮັກສາສະພາບແວດລ້ອມ, ລວມທັງວຽກງານທີ່ກ່ຽວຂ້ອງອື່ນໆ.